ອນນີ້ພວກເຮົາມາເລາະນີ້ມັນຍາມກາງຄືນເດີ ຄົນເຫັນບໍ່ ງາມບໍ່? ງາມບໍ່ທຸກຄົນ? ໃຜຊິຂີ່ຊິງຊ້າສະຫວັນມາຂີ່ນຳເດີ. ງາມແທ້ໆ ງາມແທ້ໆ. ຢຸດກ່ອນ ຢຸດກ່ອນ ຍ່າງໄປຫຍັງເກາະ ຖ່າຍຮູບຖ່າຍຫຍັງກ່ອນຕິ. ຈັ່ງແມ່ນມີແຕ່ບ່ອນງາມໆ ພີ່ນ້ອງ ມີແຕ່ບ່ອນງາມໆ ມີແຕ່ບ່ອນສວຍງາມເນາະ. ຍ່າງໄປທາງໃດກໍຕື່ນຕາຕື່ນໃຈນຳທຸກຄົນ. ເອົາ ເຮົາຊິຍ່າງໄປຮອດໃສນີ້? ຫຶ? ໂອ້ ມັນໃຫຍ່ ມັນອັນນັ້ນອີ່ຫຼີໄດ໋ນີ້. ຫຶ? ບາງຄົນຊິເຂົ້າໄປຂີ່ ຫຼາຍເຕັມ. ນັ້ນ ໄປແລ້ວ ໄປແລ້ວ ປິ່ນແລ້ວ ປິ່ນແລ້ວ. ໂອ້ ຫຼາຍ. ທຸກຄົນ ຜູ້ໃດກໍຢາກຂີ່ເນາະ ຊິງຊ້າໂຕນີ້ເນາະ. ເບິ່ງຄົນມາຈອງປີ້ເນາະ ເບິ່ງຄົນມາຈອງປີ້ ແມ່ນໝົດເລີຍໄດ໋ນີ້. ແມ່ນເບິດເລີຍ. ເຮົາກໍຄິດວ່າເຮົາຊິຂຶ້ນເນາະ ແຕ່ວ່າເບິ່ງລັກສະນະຄົນນີ້ ເຮົາຊິບໍ່ໄດ້ຂຶ້ນ. ບໍ່ໄຫວ ບໍ່ໄຫວ ໂດດໂພດ ລາຍຍາວໆ ພີ່ນ້ອງ. ບໍ່ຮູ້ວ່າຊິຖ່າຍລວງໃດໃຫ້ທຸກຄົນໄດ້ເບິ່ງນຳກັນເນາະ. ບໍ່ມີທາງ ເຈົ້າເບິ່ງຄົນ. ເອົາບໍ່? ມີບໍ່? ບໍ່ ກໍບໍ່ມີແລ້ວ ແຮງໄປມັນບໍ່ຄາດໄປຍາກ. ໂອ້ຍ ອັນນັ້ນມັນບໍ່ໄດ້ປິ່ນໄວ້ເດ້. ອໍ ປິ່ນໄວ້ ບໍ່ໄປຍາກ. ມັນປິ່ນຢູ່ວ່າດຽວນີ້ ດຽວນີ້. ເອີ ມັນເອົາຄົນຂຶ້ນເດ້. ມັນເອົາຄົນຂຶ້ນໝົດແລ້ວ ມັນກໍຄ່ອຍປິ່ນ. ຕົກໃຈ ຕົກໃຈ. ບໍ່ ຂ້ອຍຢ້ານຈັ່ງຊີ້ ຂ້ອຍກໍຢາກຂີ່ຢູ່ດອກ ແຕ່ວ່າຂ້ອຍ ຢ້ານ. ຕິເກັດຊື້ຢູ່ນີ້ກໍໄດ້. ຜູ້ຢາກຂີ່ກໍຢາກຂີ່ພີ່ນ້ອງ ແຕ່ຜູ້ຢ້ານກໍຢ້ານ ດຽວນີ້ນະ ຈັກຊິເຮັດຈັ່ງໃດດີ. ຮະ ບໍ່ ໄປ. ໂອ້ຍ ຄົນມາເບິ່ງຂະໜົມພີ່ນ້ອງ. ຕົວນີ້ຊິເປັນຂະໜົມແບບເຢນລີຫຍັງຫັ້ນນະ ເຫັນບໍ່? ແມ່ນເບິດເລີຍນີ້ ມີຫຼາຍແບບຫຼາຍຮູບເນາະ. ເປັນຕາແຊບບໍ່? ເຈ້ຮ້ານເພິ່ນ. ໂອ້ ແມ່ນເບິດເລີຍນີ້ນະ ເຫັນບໍ່ນີ້? ເປັນຕາແຊບ. ແມ່ນເບິດແລ້ວນີ້ນະ ມັກໂຕໃດກໍຕັກເອົາໂຕນັ້ນເນາະ. ຮ້ານຂະໜົມໂດຍສະເພາະເລີຍເນາະ ອັນນີ້ເນາະ. ບັນຍາກາດຕອນກາງຄືນເດີທຸກຄົນ. ກຳລັງຂຶ້ນ ບໍ່ແມ່ນທີ່ມີພັນຄົນ ກະຈັບກ້ອງພັນຄົນ. ໄຮໄລເດ້. ຄືກັນນະ. ແຕ່ຕ້ອງໄປເບິ່ງທາງໜ້າມັນເນາະ. ໂອເຄ ບັດນີ້ພວກເຮົາຊິມາຈົບຄລິບກັບບັນຍາກາດງາມໆ ພາບງາມໆເນາະ ພາບນ້ຳພຸກຳລັງເຕັ້ນລະບຳງາມໆຢູ່ນີ້ເນາະ. ຖ້າຫາກວ່າຄລິບນີ້ຖືກໃຈເນາະ ຊ່ອຍກົດໄລກົດແຊ ກົດ Subscribe ໃຫ້ພວກເຮົາແດ່ເດີ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບໃໝ່ໆຕໍ່ໄປເນາະ. ບາຍບາຍ ພົບກັນໃໝ່ໃນຄລິບໜ້າເດີ.